ບ່ອນອື່ນແລ້ວ ມັນມີບ່ອນເຈັບບໍ່? ເພິ່ນແຖວນີ້ກໍບ້ານເພິ່ນ ແຖວມາຂາຍ. ລາວເກັ່ງເດ້ ລາວບໍ່ສະຫຼົບນີ້ ບາງຄົນນີ້ແຂນຫັກ ຫຼືວ່າຫຍັງຫັກ ບໍ່ຢາກໜາວ ຢາກນອນ. ໃຫ້ຫຼັບກໍບໍ່ຫຼັບ ມັນຕົກໃຈ. ແລ້ວໃຜຈະພາມາບາດນີ້? ຜູ້ເພິ່ນຕາມມາເລີຍ. ໂອ້ ຜູ້ເພິ່ນຕາມເພິ່ນພາມາເລີຍ. ຄັນຊິເວົ້າແລ້ວແບບວ່າ ເພິ່ນກໍໃຈດີເດ້ຊັ້ນເນາະ ພາມາ. ເພິ່ນກໍບໍ່ໄດ້ໜີ ເພິ່ນກໍບໍ່ໄດ້ພາ ບໍ່ໄດ້ໜີ. ແລ້ວນ້ອງກະຕອກກະຕຸກນີ້ເພິ່ນຮູ້ຈັກບໍ່ນີ້? ກໍໄປສົ່ງນ້ອງກະຕອກ ໄປສົ່ງເພິ່ນແລ້ວເລີຍກັບມາ. ໂອ້ ໄປສົ່ງນ້ອງຕຸກໃດ ໄປສົ່ງນ້ອງຕຸກ ເຮັດບຸນນຳແມ່ເດ້. ເອົາລົດຈັກອັດສາມໄປນະ. ແມ່ນ ທາງໜ້າກໍເຂົ້າຢູ່ນີ້ຊອກໜຶ່ງ ແຕ່ກໍຮອດແລ້ວ ໄປສົ່ງເພິ່ນແລ້ວ ມາເລີຍ. ລ້ຽວ ເຂົານະລ້ຽວ ຫຼືເຮົາບໍ່ໄດ້ ເຂົາລ້ຽວຂຶ້ນເມືອ ເວົ້າໃນທາງວຽງຫັ້ນນະ ເຂົາຢູ່ພາກນີ້ ໜ້າລົດກໍໄປບິນໄປ. ອ້າວ ໂດຍພີ່ນ້ອງເອີຍ ສະບາຍດີເດີ. ຕອນນີ້ກໍມາຮອດໂຮງບານແລ້ວພີ່ນ້ອງ ມາຢ້ຽມນ້ອງແຕ່ ກໍຄືມາສົ່ງເມຍຂາຍເຄື່ອງ ກໍເລີຍແວ່ມາຢ້ຽມເພິ່ນເລີຍ ເຫັນໃນຄລິບເນາະ ຊື້ໄມ້ມາຕ້ອນເພິ່ນໂລໜຶ່ງພີ່ນ້ອງເອີຍ. ປາດໂທ້ ຈັກອາການເປັນແນວໃດເນາະ ຄົນເຮົາເຄີຍໄປເຄີຍມາເຄີຍແວ່ກັນ ກໍເລີຍມາຢ້ຽມເພິ່ນ. ລົມແທ້ນີ້. ປາດໂທ້ ຈັກເພິ່ນຢູ່ໃດບ່ອນໃດ ໂທໃສ່ບ່າວຈິດ ເພິ່ນວ່າອອກໄປແລ້ວ. ລົມຮະພີ່ນ້ອງ ແຕ່ບ່າວແສນກັບບ່າວຈິດເພິ່ນເນາະ ອ້າວ ມາພໍ້ສາວໄລອັນນີ້. ສຳບາຍດີ ສາວໄລບໍ່? ໂດຍ ສຳບາຍດີເດີ. ມາກັບໃຜ? ມາຜູ້ດຽວ. ໂດຍ ສະບາຍດີ. ໂອ້ ຢູ່ຫ້ອງນີ້ເລີຍບໍ່? ປາດໂທ້ ປາດໂທ້ ມາກັບຜູ້ໃດພໍ້ ບ່າວຍາວ ບ່າວນິວ. ສະບາຍດີ. ປາດໂທ້ ເປັນໃດອາການຂອງເພິ່ນ? ດຽວເບິ່ງຂຽນກ່ອນຈັ່ງ ຍັງບໍ່ໄດ້ກິນເຂົ້າກິນນ້ຳລະ. ໂອ້ ຕ້ອງເບິ່ງຕົວຈິງເນາະ. ໂດຍ ໂດຍ ເອົາ ຄັນຊັ້ນເຂົ້າໄປເລີຍກ່ອນເດີ. ອ້າວ ຂອບໃຈເລີຍ. ໂດຍ ໂດຍ ຫ້ອງນີ້ເນາະ. ໂອເຄ ອໍ ໂດຍ ໂດຍ ໂດຍ. ປາດໂທ້ ພີ່ນ້ອງເອີຍ ໃສ່ຕັ້ງແຕ່ ເອົ້າ ສະບາຍດີ. ປາດໂທ້ ແມ່ນຜູ້ໃດແຫຼະອັນນີ້ນະ? ບ້ານເລີຍບ້ານນີ້. ບໍ່ແມ່ນບ້ານເຮົາໄດ໋ອັນນີ້. ຈັ່ງແມ່ນແທ້ເນາະ. ເປັນຈັ່ງໃດຄືວ່າເປັນອັນນີ້ບ້ານນະ? ນອນພີ້ແຕ່ຄືນນີ້ບໍ່? ໂອ້ ບໍ່ມີໄມ ສຽງເບົາຈັກບາດເລີຍ. ເບິ່ງເຂົ້າໃກ້ໆກັນ ມາຈີ້ກັນນະ ຢ້ານເດ້. ເປັນໃດ ຄ່ອນຂ້າງຈະໄຄແດ່ຂຶ້ນແລ້ວບໍ່? ບໍ່ ຍັງບໍ່ໄດ້ຜ່າ. ເພິ່ນຊິຜ່າບໍ່ນະ? ຜ່າແຂ້ງເລີຍ. ແມ່ນຊິເມືອ. ຢູ່ໄດ້ບໍ່ສອງຄົນ? ແມ່ຜົວບໍ່? ແມ່ຍັງເມືອເຊັນເອົາຢູ່ໄຊບູລີ ເງິນນັ້ນ ເງິນໃນນີ້ບໍ່ໄດ້ ບາດນີ້ວ່າປ່ຽນໃໝ່ ເຂົາປ່ຽນໃໝ່ແລ້ວອັນນີ້ ວ່າໃຫ້ເມືອເຊັນຢູ່ເມືອງໄຊບູລີ ເພິ່ນຈັ່ງໄດ້ເງິນນະ. ແລະຂ້ອຍກັບອັນນີ້ລະຊິໄດ້ແລ່ນໄປພຸ້ນອີກນີ້. ຊິເມືອລະຊິໄດ້ໄປເມືອງໄຊບູລີພຸ້ນອີກ ບາດນີ້ເງິນນະຈັ່ງຊິໄດ້. ບໍ່ໄດ້ອີກແລ້ວ ບ້ານເພັດໂທ ບ້ານເພັດລະໄປແລ້ວ. ໂອ້ ເງິນແບບໃດ? ເງິນແບບເພິ່ນວ່າຊິໃຊ້ ຊິເສຍຄ່າເຈັບຄ່າປວດນີ້ແລ້ວ. ເງິນນັ້ນເພິ່ນວ່າ 27 ລ້ານ ເວົ້າກັນນະ. ແຕ່ເຮົາເວົ້າວ່າຂໍໃຫ້ປິ່ນໃຫ້ປົວສາກ່ອນ ມັນດີມັນເຊົາກ່ອນ ຈັ່ງວ່າເສຍເງິນ ເຮົາວ່າຊີ້ນະ. ອັນນີ້ບໍ່ຮັບ ໂອ້ ບໍ່ຮັບແລ້ວບໍ່ໄດ້ ຄ່າຜ່ານະບໍ່? ບໍ່ຮັບແລ້ວບໍ່ໄດ້ ເພິ່ນວ່າບໍ່ໃຫ້ ເພິ່ນວ່າ. ເຂົາວ່າບໍ່ ແມ່ນໄປຟ້ອງເອົາໂລດ ບໍ່ໄດ້ຕຳ ເພິ່ນເວົ້າແນວນີ້ນະ. ຄົນອື່ນຕຳ ຂ້ອຍມາເອົາໄປໂຮງໝໍຊື່ໆ ເພິ່ນເວົ້າແນວນີ້ນະ. ເອົາພຽງເອົາຫື່ນນະເນາະ ເຮົາໄປຕຳມາຊິເສຍ ແມ່ນຄວາມ ເຮົາຖຽງເດ້ ເຮົາມາຖຽງຫຼາຍຄວາມເຕີບເດ້. ຂ້ອຍອົດບໍ່ໄດ້ ຈົນວ່ານ້ຳນີ້ລະ ຄັນວ່າບໍ່ໄດ້ຕັງແລ້ວ ເສຍຫຍັງ ເສຍອີກ ບໍ່ເສຍມາສົ່ງໝໍນະ ຂ້ອຍທຳບຸນ ເອົາມາກ່ອນ ບໍ່ເອົາມານະ ຄັນແມ່ນບໍ່ໄດ້ຕັງນະ. ເອົາລົດລາວແຫຼະ ໂອ້ ອັນລົດອັນນີ້ມັນຊູນແຮງຫຼາຍ. ໂທດທີ ໂທດທີ. ໂອ້ຍ ບໍ່ໄດ້ອັນ ຊູນຕຽງກໍບໍ່ໄດ້ເນາະ ດຽວນີ້ເຈັບແຮງ. ລົດອັນນີ້ຕັງນີ້ເດ້ ຊູນຕຽງ. ອີນາຍນັ້ນບໍ່ໄດ້ແມ່ນວ່າ ຫັກເລີຍບໍ່? ຫັກເລີຍ ຫັກຂາກົກ ຫັກກົກຂາເລີຍ. ບໍ່ ແບບມັນຫັກຂາກົກນະ ຫັກຂາ ເຈັບເຈົ້າຫັກຂາຂຽດ. ແລ້ວບາດນີ້ນະ ລົດຕຳຢູ່ເມືອງໄຊບູລີ ເຂດເຂົາ ແລ້ວບໍ່ໄດ້ຕຳ ແລ້ວສະຫຼົບຢູ່ບໍ່? ຄັນມັນຕຳຢູ່ເມືອງເຮົາ ເຮົາໄປເຊັນອັນນີ້ ໄປກັບໃຜ? ໄປກັບຜົວ ກັບຜົວ ແຂວງໃດກັບຜົວນະ? ມັນມາຕຳມາ ແມ່ນທີ່ນ້ອຍແລ້ວ ເຂົ້ານ້ຳເຂົ້າປາຫຼາຍຢູ່ພີ້. ແຕ່ວ່າເຮັດບຸນຫາແມ່ນະ ແລ້ວພໍດີບໍ່? ກາງຄືນລະໄປ ເມື່ອລະກາງຄືນລະມາບໍ່ໄດ້ແລ້ວບາດນີ້ ຖ້າມາລົດມື້ເຊົ້າແລ້ວເນາະ. ມາກັບໃຜ? ລູກເຮົາ ມາຜູ້ດຽວ ຮະ? ເພິ່ນວ່າຫາ ເມືອລະບໍ່ມາ ເມືອມາສົ່ງເລີຍ ມື້ອື່ນເຊົ້າອີກ ເຂົ້າມາໃກ້ກົງເລີຍອີກ ເຂົ້າລົດໂດຍສານມາ. ເຈົ້າໄປ ເຈົ້າໄປຊິເມືອ ເພື່ອໄປມາມັນກໍງ່າຍ. ອັນນີ້ຍັງຫາເຮືອນມາຢູ່ນຳ ເປັນໝູ່ບັກນີ້ນຳ. ມັນບໍ່ງ່າຍແຫຼະ ແຕ່ຊິປະແຕ່ມັນຜູ້ດຽວ ມັນກໍຢູ່ບໍ່ໄດ້. ເຂົ້ານ້ຳກໍຊິເອົາເມືອແຕ່ພີ້ ຂອງກິນກໍຊິເອົາເມືອແຕ່ພີ້ ມາສົ່ງ ໃຫ້ລູກນະ. ເພາະວ່າມັນບໍ່ເປັນແລ້ວ ມັນຢູ່ຜູ້ດຽວ ມັນຊິເຮັດໄດ້ເນາະ. ບໍ່ ຄັນມີລົດຈັກຂີ່ກໍພໍໄດ້ຢູ່ເນາະ ແລ່ນຫັ້ນແລ່ນນີ້ ຢູ່ຜູ້ດຽວກໍໄດ້. ບໍ່ ບໍ່ມີ ປະບໍ່ໄດ້ ປະບໍ່ໄດ້ ຢ້ານມັນເຈັບກາງຄືນ. ຢ້ານມັນເຈັບ ມັນຍັງເຈັບຢູ່ ຖ້າມັນເຈັບກໍມີແຕ່ໄປຫາໝໍກາງຄືນມາສັກຢາລະງັບຫາຍເຈັບ ນຳເພິ່ນ. ແມ່ເຈັບຊິຈອງກັນຢູ່ແລ້ວ ຕ້ອງຫັ້ນແລ່ນຫາໝໍໂລດ ບໍ່ໄປຊື້ຢາ ຫຼືວ່າໝໍຜູ້ໃດຍາ ຊື້ຢາໄດ້ ຫາເຂົາໄດ້ນີ້ ໄດ້ນີ້ ເອົາອັນນີ້ ອັນນີ້ຖາມເພິ່ນນີ້ເຈັບແຮງ ໄປຫາເພິ່ນ ເຂົ້າໃຈແລ້ວວະ ເມືອຕົວນີ້ແລ້ວ ມັນຊິຄ່ຳຈະໄດ້ເລີກງານອີກ ບໍ່ໄດ້ອີກ. ລົດຫຍັງມາຕຳບໍ່? ເຂົ້າໃນນອກແລ້ວ ເມື່ອຢູ່ ມັນຄົງກິນມີເກົ່ານີ້ແຫຼະ ເມື່ອມາ ມັນຊິຢູ່ວ່າເມຍແລ້ວພີ່ນ້ອງ. ຄ່າໃຊ້ຈ່າຍເພິ່ນຮັບຜິດຊອບ ເນາະ ເຂົ້າເພິ່ນເອົາມາໃຫ້ກິນແລ້ວມັນບໍ່ເບິດແລ້ວ ເອົາມາໃຫ້ລູກເນາະ ມັນຢູ່ນຳເມືອ. ບໍ່ແມ່ນ ຄ່າໃຊ້ຈ່າຍຜູ້ຊົນເຮົາບໍ່ຮັບຜິດຊອບ. ອັນນີ້ ໝໍເສຍ 30 ລ້ານ. ຈະໄດ້ 30 ລ້ານ ມັນບໍ່ໄດ້. ໃຊ້ຈ່າຍໄປພຸ້ນນະ ໃຊ້ຈ່າຍໄປໃນເງິນ 27 ລ້ານ. ບໍ່ພໍ ບໍ່ພໍ. ໂອ້ ຄ່າ ເທົ່າໃດ ຄ່ານະບໍ່ 27 ລ້ານ. ຄ່າເບິດ ບໍ່ໄດ້ວ່າຫຍຸ້ງກ່ຽວກັບຫຍັງ ແຕ່ຍ່າງໄດ້ຫຼືບໍ່ຍ່າງໄດ້ ວ່າພື້ນຮ້າຍຫຼືຕາຍ ກໍຢູ່ນຳ 27 ລ້ານອັນນີ້. ເຂົາແນວວ່າເອົາມານີ້ ແລ້ວຂ້ອຍຢາກເວົ້າອັນນີ້ ເຂົາວ່າ ຄັນວ່າເຖິງສານເຖິງຫຍັງກໍຢາກເວົ້າແລ້ວ ຂ້ອຍວ່າບໍ່ໄດ້ຢາກຢ່າແລ້ວ. ຄືບອກວ່າເຮັດແບບນີ້ ບໍ່ກ່ຽວກັບຄ່າໃຊ້ຈ່າຍ ໃຫ້ເຂົາເບິ່ງປິ່ນປົວຈົນດີ. ເອົາ ເຮົາກໍເວົ້າແນວນັ້ນແຫຼະ. ເວົ້າແຕ່ເຂົາບໍ່ຮັບ ເຂົາຊິບໍ່ໃຫ້. ເຂົາຮັບແຕ່ເສຍແຕ່ 20 ລ້ານ ປີນະ ຂໍກັນຂຶ້ນໄປຂຶ້ນມາຢູ່. ອ້າວ ບໍ່ຮັບເຮົາກໍຕ້ອງຄຸຍແຫຼະ. ອັນນັ້ນແຫຼະ ເຮົາເອົາ ຊ່ຳເຮົາຢາກໄດ້ ເນາະ ຂຶ້ນສານກໍຂຶ້ນ ຂຶ້ນຫຍັງກໍຂຶ້ນແຫຼະ ເຮົາວ່າເນາະ. 30 ຫຼືວ່າ 40 ນີ້ນະ ເພາະວ່າເຮົາກໍໄດ້ເກີດມາເດ້. ວ່າຜ່າຕັດກໍຊິໄດ້ຜ່າຕັດມື້ນີ້ ກໍໄດ້ຜ່າຕັດກໍຖ້າໃຫ້ບາດໜຶ່ງ ມັນໄຂ້ມັນຍົກບໍ່ ຍົກ ແມ່ນວ່າມືໄປກໍຜ່າຕັດ ຄັນບໍ່ບວມນະ ເຂົາຖ້າມັນກໍເປື່ອຍໄປເລີຍ. ເອົາ ຄັນວ່າເຂົາຢາກເສຍແລ້ວນະ ແລ້ວເຮົາກໍຕ້ອງເວົ້າຫຼາຍເລັກນ້ອຍ. ບໍ່ຫຼາຍແລ້ວ ມັນບໍ່ໄດ້ ເຮົາຕ້ອງເວົ້າຢູ່ນີ້ເນາະ. ຄັນວ່າເສຍຊ່ຳນັ້ນແລ້ວ ເປັນຫຍັງກໍເປັນ ມັນກໍບໍ່ຖືກແລ້ວ ມັນໄດ້ໜ້ອຍໂພດເນາະ ເຮົາກໍກົວບໍ່ດີ. ວ່າແນວນັ້ນ ວ່າແນວນັ້ນ ເມື່ອລະຄືຊິເອົາຂອງກິນກັບເຂົ້າຫັ້ນແຫຼະ ພີ່ນ້ອຍໄປໃຫ້ລູກມື້ ແຕ່ມື້ອື່ນເຊົ້າກູຈຶ່ງຊິໄດ້ເຂົ້າມາໃຫ້ໂຕ ມຶງເອົາເງິນໃຫ້ມຶງຈ້າງ ຄືນດຽວ ໄດ້ບໍ່? ແນວຊາວລາວເມືອງ. ສົມມຸດວ່າຂ້ອຍຊິຢູ່ນຳເຈົ້ານີ້ ເຈົ້າກໍໃຫ້ຂ້ອຍນີ້ໄປ ຜູ້ໃດເປັນໃກ້ຄຽງນີ້ ຄືນນີ້ ເຈົ້າໃຫ້ຂ້ອຍໄປ. ຄັນວ່າຍາມເຈັບ ຂ້ອຍກໍຊິແມ່ນມັນໄດ້ໄປເຊັນຢາ. ຜູ້ຜົວນັ້ນເນາະ. ໝໍເຮືອນມັນຕ້ອງໄດ້ຢູ່ນຳ ຢູ່ນຳ. ສາວເທືອງກໍມານຳເນາະ. ມາແລ້ວ. ເຂົ້າມີຢູ່ນອກ ມີຫຍັງ ກິນຫຍັງກິນ ຍັງຫຼາຍບໍ່ ໝົດນະ ຄືຮູ້ວ່າບໍ່ໄດ້ຕຳ ເສຍເງິນໃຫ້ ເອີ ເພິ່ນວ່າບໍ່ໄດ້ຕຳ ໂອ້ຍ ເພິ່ນວ່າຫຼັກຖານກໍມີ ພະຍານກໍມີ ຊິວ່າແນວໃດອີກ ອັນນີ້ ລົດໄທບ້ານ ລົດໄທບ້ານແຖວຍັງນັ້ນນະ ເພິ່ນວ່າກ້ອງໄທບໍ່ມີ ກ້ອງເຈົ້າຕາຍ ອ້າວ ພໍ່ກັບແມ່ລະມາ ໜ້າປ້ຳນະ ພໍ່ກັບແມ່ລະມາ ບໍ່ ຕອນຕາມນະ ພໍ່ແມ່ລະຢູ່ນັ້ນຊະບໍ່? ເອີ ໄປຢູ່ນະ ເອົາຍາຢູ່ລະວ່າໃຫ້ແຈກນະ ເຈົ້າວ່າເຈົ້ານະ ບໍ່ແມ່ນລົດມັນດຳນະ ລົດຄົນເລື່ອງມັນດຳນະ ເພິ່ນວ່າ ໂທລະສັບກໍເຫຼື້ອມໆ ແທ້ ວ່າເອີຍ ເອົາເມຍນັ້ນນີ້ມີແຕ່ ມັນເຫຼື້ອມ ໄດ້ເຂົ້ານີ້ນະ ມັນບໍ່ກິນມາແລ້ວ ນີ້ນະ ໝົດໄດ້ນີ້ ມາແຕ່ບ້ານ ຮະ ມາແຕ່ບ້ານ ແມ່ນ ມາແຕ່ບ້ານ ລະເຫັນແຕ່ເຊົ້ານີ້ ແຕ່ເດິກເຮັດພຸ້ນນະ ກະເປົາອັນນີ້ບໍ່ວ່າເທົ່າໃດເກາະ? ຮະ ກໍມຶງບອກວ່າ 50 ລ້ານນະ ເຮີ້ຍ ເຂົາເວົ້າຫຍອກກັນເດ້ ຂາດເຈັບເນາະ ນ້ອງແຕເນາະ ຮະ ປານກັນຖ່າຍ ເຫັນກະເປົາລະຖ້ວມ ເຫັນເຂົາອ້າງອັນນີ້ເນາະ ເອີ ນັ້ນແຫຼະ ເອີ ແມ່ນເລີຍ ເຂົາກໍຄົງກິນ ເອີ ຢູ່ນີ້ນຳກັນ ມັນຢູ່ນຳກັນ ເບິ່ງໄດ້ຍາມມັນເຈັບນັ້ນແຫຼະ ໄດ້ລູກເອີຍ ໃຫ້ມັນເຈັບເລີຍນະ ເອົາລັກຜູ້ໃຫຍ່ນະ ເຮົາແລ່ນເອົາບໍ່ກ້າ ນ້ອຍກໍມີຂອງກິນຂອງຢູ່ນະ ເອີ ເຮົາກໍຂໍຄຳແນະນຳຈາກຜູ້ຢູ່ໃນຫ້ອງນີ້ແຫຼະ ຄັນບໍ່ມີຜູ້ຢູ່ນຳອີ່ຫຼີກໍໄດ້ ຢູ່ກໍເມືອແລ້ວ ໃສ່ຖົງຢາງກໍເມືອແລ້ວ ກະໄດ້ເຄີຍເນາະ ຮະ ເຄີຍຕົກປາ ເຄີຍ ບໍ່ ໂອ້ ເຂົານະ ໂອ້ຍ ໄດ້ເຂົາມາສົ່ງ ຍັງມີບໍ່ຖາມ ບ່າວບອດ ຂ້ອຍນະ ບ່າວບອດ ນ້ອງບ່າວບອດ ອ້າຍບ່າວບອຍ ເອີ ຍັງຊິຖາມ ອ້າຍບ່າວໂອເລ ເດ້ ນີ້ບອຍເດ້ ໂຄ້ງເລີຍ ບອດບອຍ ຖ້າໄລ່ຂຶ້ນມາກໍຫາ ດຽວຊິຫາໄປຢູ່ນຳອີກໄໝ ສ້າງເປັນເນາະ ນ້ອງແຕເນາະ ພໍຊິກັບໄປກັບມາ ມັນຊິເດີກອີກ ເມື່ອຍອີກນະ ໂດຍ ໂດຍ ແມ່ນເດີນທາງປອດໄພ ເມືອກັບໃຜລະ ເມືອລົດໃຜ? ຈັກແລ້ວ ໄປນີ້ແລ້ວ ທາງໄປນີ້ແລ້ວ ເມື່ອຄືນນີ້ກໍຍັງທາງມາ ເມືອລົດໂດຍ ສານ ຢ່າຍ່າງກໍແລ້ວກັນເດີ ເອີ ຕາຍກໍຮູ້ວ່າສູ້ໆເດີ ຢ່າຍ່າງ ຢ່າຍ່າງ ໃຫ້ເຂົາຍ່າງ ຄັນຊິກັບມາເພື່ອຊິມາຕະປຸອີກ ມັນຄ່ຳເດ້ແມ່ ມັນຄ່ຳ ມັນມືດແລ້ວ ຢ້ານລົດນີ້ແລ້ວ ຢ້ານ ໃຫ້ເຂົາຍ່າງໂລດ ເຂົາມັນ ແມ່ຍ່າບໍ່ນີ້ຮະ? ປ້າ ປ້າ ໂຢ ກໍແມ່ນວ່າຍ່າງກໍເພື່ອຊິຮອດ ແລ່ນເອົາເດີ ຈ້າເປັນເນາະ ໃຫ້ມາເຝົ້າ ເພິ່ນຕົກໃຈເບິດ ເຫັນໃນຄລິບວ່າລົດເກີດອຸບັດຕິເຫດ ບ່ອນອື່ນໄດ້ບໍ່ນີ້ ບ່ອນເຈັບບໍ່? ເພິ່ນແຖວນີ້ກໍບ້ານເພິ່ນ ແຖວມາຂາຍ ລາວເກັ່ງເດ້ ລາວບໍ່ສະຫຼົບນີ້ ລາງຄົນນີ້ແຂນຫັກ ຫຼືວ່າຫຍັງຫັກ ບໍ່ເຮັດໜາວ ຢາກນອນ ເອີ ໃຫ້ຫຼັບບໍ່ ບໍ່ຫຼັບ ມັນຕົກໃຈ ແລ້ວໃຜຈະພາມາບາດນີ້? ຜູ້ເພິ່ນຕາມມານະ ໂອ້ ຜູ້ເພິ່ນຕາມເພິ່ນພາມາເລີຍ ຄັນຊິເວົ້າແລ້ວແບບວ່າ ເພິ່ນກໍໃຈດີເດ້ຊັ້ນເນາະ ພາມາ ເພິ່ນກໍບໍ່ໄດ້ໜີ ເພິ່ນກໍບໍ່ໄດ້ພາ ບໍ່ໄດ້ໜີ ແລ້ວນ້ອງກະຕອກກະຕຸກນີ້ເພິ່ນຮູ້ຈັກບໍ່ນີ້? ກໍໄປສົ່ງນ້ອງກະຕອກ ໄປສົ່ງເພິ່ນແລ້ວເລີຍກັບມາ ໂອ້ ໄປສົ່ງນ້ອງຕຸກໄປ ໄປສົ່ງນ້ອງຕຸກ ເຮັດບຸນນຳແມ່ເດ້ ເອົາລົດຈັກອັດສາມໄປນະ ແມ່ນ ທາງໜ້າກໍເຂົ້າຢູ່ນີ້ຊອກໜຶ່ງ ແຕ່ກໍຮອດແລ້ວ ໄປສົ່ງເພິ່ນວິດແລ້ວ ລ້ຽວ ເຂົານະລ້ຽວ ຫຼືເຮົາບໍ່ໄດ້ ເຂົາລ້ຽວຂຶ້ນເມືອ ເວົ້າໃນທາງວຽງນະ ເຂົາຢູ່ພາກນີ້ນະ ລົດກໍໄປບິນໄປຈັ່ງຊີ້ນະ ຂຶ້ນຊີ້ ເຮົາມາຊີວິດແລ້ວ ມັນໄປຕາມມາທາງທ້າຍ ທາງເມຍເຮົານັ້ນ ເມຍເຮົາກໍເລີຍຖືກໜັກກວ່າ ເອີ ເຂົາບອກວ່າລົດຈັກເຮົາມາຊີວິດແລ້ວ ກໍບໍ່ໄດ້ໄວປານໃດບໍ່? ບໍ່ ກໍບໍ່ໄດ້ໄວ ເຮົາກໍມາທາງຕົງ ເຮົາກໍບໍ່ໄດ້ແລ່ນບີກ ເອີ ກໍເຮົາຊິມາເລີຍນະອ້າຍ ທີ່ວ່າເພິ່ນໄປຈອດແລ້ວຢູ່ຂ້າງທາງເນາະ ເຮົາກໍໄປ ແຕ່ວ່າບໍ່ຄິດວ່າໝູ່ຊິຫັກມາໃສ່ ແລ້ວເພິ່ນຫັກໝູ່ມາໃສ່ ເຮົາຈອດຢູ່ຂ້າງທາງ ລືມເບິ່ງແວ່ນໄດ້ຫັ້ນເນາະ ເພິ່ນຢ້ານລືມເບິ່ງແວ່ນກ່ອນອອກລົດ ມາ ລົດຢຽບບໍ່ ຈະຂາຫັກ ຫຼືແບບໃດ? ຖືກກັນຊົນ ກັນຊົນນີ້ກະແຂງເນາະ ຕຳໃສ່ພໍດີ ຖືກນີ້ໂລດ ແຮງເກີນເນາະ ຕຶບ ນ້ອງກໍໄປນຳລົດໝົດເລີຍ ເພິ່ນກໍຕົກປຶບຢູ່ເລີຍ ສົ່ງຂາເຈັບໄປ. ໜັກໜ່ວງພໍສົມຄວນ ຄ່າໃຊ້ຈ່າຍຊື້ກິນຊື້ຢູ່ແຕ່ລະມື້ນີ້ເດ້ ສະບາຍ ໃຜຮັບຜິດຊອບ ເຮົາເອງບໍ່ ຫຼືເພິ່ນ? ຊື້ເອງນະ ຊື້ເອງເນາະ ຕ້ອງ ເອື້ອຍເທືອງຄືຄິດຫຼາຍນີ້ແຫຼະ ຄິດຫຍັງ ບໍ່ຕ້ອງຄິດດອກ ຂ້ອຍຄິດໜັກຄືເຈົ້າເລີຍ. ເວົ້າໄດ້ ຖ້າຢາກໃຫ້ຖືກແທ້ນີ້ຕ້ອງຜ່າຕັດແລ້ວກ່ອນວ່າຄ່າໃຊ້ຈ່າຍເທົ່າໃດ ຈັ່ງໃຫ້ເຂົາເສຍ ຄັນເສຍຄ່ານັ້ນມັນກໍບໍ່ຖືກແລ້ວ ຄັນເວົ້າພື້ນນະ ແຕ່ວ່າໃຫ້ເພິ່ນເບິ່ງເພິ່ນແຍງຈົນອອກມາໂຮງໝໍພຸ້ນແລ້ວ ໃຊ້ຈ່າຍຫຍັງ ໃຊ້ຈ່າຍຫຍັງ ມັນຈັ່ງຖືກ ກໍລະນີກົດຂອງປະເທດເຮົາມັນຢາກແນວນັ້ນໄດ໋. ຈັກຄັນເຮົາຊິເວົ້າເອົາຫຼາຍຈົນເຮົາພໍໃຈໄດ້ແລ້ວ ໃນກໍລະນີແບບນີ້ສາຕ້ອງໄດ້ດູແລຈົນໄດ້ອອກໂຮງໝໍ ໂຮງໝໍເທົ່າໃດມື້ບໍ່ຈັກແລ້ວ. ອັນນີ້ເປັນໄດ້ເປັນອັນນີ້ ນາເຂົາໄດ້ ຮະ? ເງິນຍັງບໍ່ໄດ້ ເພິ່ນໄປເວົ້າເອົາເງິນໄຊບູລີ. ໄກ ມັນກໍຊ່ວຍຫຍັງປີເລີຍເນາະ. ໃຄແນ່ແຕ່ໄດ້ຜົວດີ ລາວກໍບໍ່ໄດ້ປະເນາະ ລາວກໍນຳມາຢູ່ຂ້າງໆ. ນັ້ນແຫຼະ ບາດນີ້ເມຍໃຊ້ການບໍ່ໄດ້ ຕ້ອງຫາອອກແຖວນອກຊະກ່ອນ. ໂອ້ ເມຍດີ ເມື່ອຍນຳເດ້ ເມື່ອຍໄວ້ເນາະ. ເວົ້າຫຍອກຜົວລາວ ເດ້ກໍໄປນຳກັນໂລດແຫຼະຊະ. ບໍ່ດອກ ຂ້ອຍນອກໃຈເມຍບໍ່ໄດ້ດອກຂ້ອຍ. ເອົາ ເຈົ້າແຫຼະພາໄປ ເຈົ້າຊວນເດ້. ເວົ້າຫຍອກຊື່ໆ ເຈົ້າກໍໄດ້. ຈັ່ງໃດກໍສູ້ໆແລ້ວ ມັນເກີດແລ້ວເນາະ ມາໄວ. ຄາດວ່າຈັກມື້ຊິ ອັນ ໄປຜ່າ ຜ່າຢູ່ນີ້ເລີຍບໍ່ ຫຼືຜ່າ ຢູ່ນີ້ເລີຍ? ເພິ່ນນັ້ນຖ້າໃຫ້ມັນເຊົາບວມຢູ່ ມັນບວມ ເພິ່ນບໍ່ຢາກຜ່າໃຫ້ ມັນບວມ ຜ່າໃຫ້ມັນຕິດ. ໃຫ້ມັນໂຍກລົງກ່ອນ ຈຶ່ງຜ່າ. ເພິ່ນລະຜ່າຊິຕາມເຫຼັກຢູ່ໃນບໍ່? ໜັກໃຈຢູ່ເນາະ ຍັງບໍ່ຮູ້ວ່າມື້ໃດຊິຜ່າບາດນີ້ເນາະ. ເວົ້າກັນຈັ່ງຊີ້ນະ ໄປເບິ່ງເຂົ້າກັນຢູ່ແລ້ວ ເຮັດຫຍັງກໍບໍ່ໄດ້ເຮັດບາດ. ເອີຍ ເອົາບັນຊີໃຫ້ແມ່ໄປເອົາເງິນເລີຍ. ຕັ້ງແຕ່ກິນເຂົ້າ ໄດ້ບໍ່ເດີ? ໄດ້ເນາະ. ຮະ? ເພິ່ນວ່າຫຍັງ? ເຂົາໂອນມາ ໄປເອົາ. ແມ່ນມັນດົນແລ້ວ ຢ້ານມັນບໍ່ໄດ້ ບໍ່ໄດ້ນຳເພິ່ນ. ໂອ້ຍ ເພິ່ນໂອນມາ 200 ບໍ່ຫຼາຍເງິນ. ເອົາ ຕັ້ງແຕ່ໄດ້ກິນເຂົ້າແດ່ແລ້ວບໍ່ ຊຳມື້ນີ້? ແຕ່ມື້ຄືນນີ້ ເພິ່ນບໍ່ໃຫ້ກິນ ເພິ່ນບໍ່ໃຫ້ກິນ ເອົານ້ຳມາໃຫ້ກິນ ມາໃຫ້ກິນ ບໍ່ໃຫ້ກິນ. ອ້າວ ເປັນບໍ່ບາດ ຄົນແຮງບໍ່ຫັນຢູ່ ແຮງຕ້ານແຂງແຮງແລ້ວ ກິນນົມກໍບໍ່ໃຫ້ກິນບໍ່? ນ້ຳເດ້? ຄືນ້ອງເວົ້າເລີຍ ບໍ່ໃຫ້ກິນຫຍັງເລີຍດຽວ ຈົບເລີຍ ບໍ່ໃຫ້ກິນຫຍັງ ບໍ່ໃຫ້ກິນຫຍັງ ຢູ່ຈັ່ງຊີ້. ຕັ້ງແຕ່ຢາກຫຼືວ່າຊັ້ນ? ຢາກ ແຕ່ຄືນນີ້ພຸ້ນ. ເອົາເມືອແລ້ວ ແຊນແລ້ວ ເດີ ເຂົ້າມາ ເອົາໄປເລີຍປະ ຫາອັນນີ້ຢູ່ຕໍ່ນີ້ ແກຢ່າໄປ ບັດນີ້ຈະມາເລີຍ. ໄດ້ ໄດ້ ຂ້ອຍຢູ່ເປັນໝູ່ ໄປເລີຍ ແມ່ຍັງຊິເຂົ້າມາຢູ່ ຄ່ຳມືດປານໃດ ແມ່ກໍຮອດ ແມ່ມາເລີຍ ໂດຍ ໂດຍ ຂ້ອຍຊິໂທເອົາໝູ່ມາຢູ່ນຳຈັກຜູ້ໜຶ່ງຊະ. ແມ່ ຜູ້ບ່າວບໍ່? ນັ້ນແຫຼະ ບ່າວແລ້ວເນາະ. ຕໍ່ໄດ້ຊະຜູ້ບ່າວ. ວ່າຄິດວ່າແຊນເພິ່ນອອກແຕ່ດົນແລ້ວບໍ່? ຮະ? ເອົາມາກິນ ໄປເມືອປະ ເມືອບໍ່? ເອົາເມືອລູກ ເອົາເມືອ ບໍ່ ໃຫ້ຫຼາຍ ຫິ້ວອາຫານມາລ່ອນ້ອງແຕຢູ່ຫັ້ນ ນ້ອງແຕແຮງອັນນີ້ຄືນ້ຳ ຕາຍ ນີ້ນະ ໃສ່ແລ້ວໂຕກ້ອງ ຢາກກິນໂຕກ້ອງນັ້ນເດ. ໂທຖາມແພດ ແພດໃຫ້ກິນ ໃຫ້ກິນ. ກັບໄປຖາມແລ້ວ ໄປຖາມມາ. ວ້າ ຊິໄດ້ຢູ່ເບິ່ງໜ້າຜູ້ບ່າວກໍບໍ່ໄດ້ຢູ່ລະ. ບໍ່ເມືອຊະເອື້ອຍ ຈະເມືອຫຍັງ? ເມືອເຮັດສະບາຍດີ. ລູກລາວນີ້ ອັນນີ້ຈະກະຖາມເມືອພ້ອມນີ້ ເມືອພ້ອມລາວ ລາວຂີ່ລົດໃຫຍ່ ເມຍມາເດ້. ເອົາເນາະ ເຮົາກະຫາຕັງຫາເນາະ. ອໍ ໃຫ້ໄປສົ່ງບໍ່? ເອີ. ຈັກລາວຊິໄປສົ່ງຫຼືບໍ່ແຫຼະ? ເອີ ຊິເປັນຫຍັງ ທາງ ນ້ອງ ອ້າຍບ່າວໂອລິເດ້ນີ້. ແມ່ນບໍ່? ເອີ ກໍຊັ້ນເລີຍ. ເອົາເຂົ້າ ເຂົ້າໃຫ້ລູກເຈົ້າກ່ອນ. ເອົາເຂົ້າໃຫ້ເຂົາພັກເມືອລູກເຂົາກ່ອນ. ເອົາ ໂອເຄ. ອາ ສາ ໂອເຄ ສາ. ຂ້ອຍນະ ຫາຍິ້ມໄປໄດ້ຫາ ຕອນແລກຢ່າງນັ້ນນະ ໄປເຖາະ. ເອົາເດ້. ດຽວຂ້ອຍຊິເວົ້າ ເພາະວ່າຂ້ອຍຍັງຊິເຂົ້າທາງເລກ 10 ຢູ່ໃດ໋. ເນາະ. ນະ ເອີ ພໍດີແລ້ວໄປເລາະເລີຍຈ້ະ. ໄດ້ຕິໄປສົ່ງນັ້ນ. ຮະ? ໄດ້ຕິ. ອັນຕອນແລງຊິໂຄ້ງເຂົ້າມາໄດ້ຢູ່ດອກແບບນັ້ນ. ຕອນນີ້ເຈົ້າຊິໄປທາງເລກ 10 ຢູ່. ແມ່ນ ເພາະວ່າຊິແລ່ນເຂົ້າພຸ້ນກ່ອນ. ກໍແມ່ນວ່າເອື້ອຍນີ້ເມືອຈະໄປທາງເລກ 10 ໃຜຊິຢູ່ນຳເຮົາຊະ? ຂ້ອຍຊິໂທເອົາໝູ່ຂ້ອຍມາຢູ່ນຳຜູ້ໜຶ່ງ ຊິມາຖ່າຍນຳນີ້. ໃຜ? ບ່າວແຜດ. ໂອ້ ແຜດ ກັບບ່າວຈ້ອຍ. ໂອເຄ. ໄດ້ເນາະ? ໄດ້ ແຕ່ເຈົ້າກໍຢູ່ນີ້ແຫຼະ. ຮະ ສະຫຼຸບ ເຈົ້າເຫັນແລ້ວອີ່ດອກ ພໍ່ລູກແຜດນະ. ບໍ່ ສະຫຼຸບໃຫ້ຢູ່ ຫຼືວ່າໃຫ້ເມືອ? ສະຫຼຸບໃຫ້ລາວເມືອກ່ອນ. ເອົາເມືອຊະ. ເອີ ເພາະວ່າຂ້ອຍ ບໍ່ໄດ້ເຫັນດອກ ບໍ່ແມ່ນຜູ້ບ່າວ. ເອີ ຜົວເຂົາເອື້ອຍ ໄປເມືອ. ຜົວເຂົາເບິດ ເມືອກ່ອນ ແລ້ວມື້ ຄັນຊິມາມື້ໜ້າ ຄັນວ່າຢາກມາ ນ້ອງຕຸກຢາກມາ ແລ້ວບອກຂ້ອຍ ຂ້ອຍຊິແລ່ນເຂົ້າໄປທາງນັ້ນຢູ່ແລ້ວລະ ບໍ່ໃຫ້ມາເນາະ. ນີ້ກໍເພິ່ນໄປເອົາອັນນີ້ມາ ໃຫ້ລາວມາ. ບໍ່ແມ່ນເຂົາຖ້າເຈົ້າບໍ່ເອື້ອຍ? ໂອເຄ ເມືອກໍໄດ້. ເອີ ລູກຈັກຄົນລະຢູ່ເຮືອນນະ? ໃຜ? ຫ້າ. ຫ້າຄົນ. ຍັງສາມຄົນ. ຍັງສາມຄົນ. ນີ້ກໍຜູ້ເດັກນ້ອຍ. ຍັງໝໍນ້ອຍໆ ອັນນັ້ນແຫຼະ ຫາກໍໄດ້ 3 ປີ. ບໍ່ມີໃຜຢູ່ນຳ. ໃຫ້ໜຶ້ງເຂົ້າໃຫ້ກິນນະ. ອ້າຍ ກໍອ້າຍມັນຫັ້ນແຫຼະ. ເອີ ເກັ່ງແລ້ວ ໃຫ້ໜຶ້ງເຂົ້າໃຫ້ໄດ້ ແລ້ວຍັງຫາພໍ່ຂອງລູກບໍ່ເຫັນ. ສູ້ໆ ດຽວກໍເຫັນລະ ຄົນງາມຢູ່ເນາະ. ບາຍບາຍ. ບາຍບາຍ. ແລ່ນເອົາເດີ ແລ່ນເອົາ. ໂຢ ແລ່ນແລ້ວ ບໍ່ມີລົດມາ. ສາວໄລໄດ້ຈະເມືອແລ້ວບໍ່ກິນນີ້. ຍັງ ມີກະເປົາຢູ່. ເຮີ້ຍ ທີ່ບ້ານລະເມືອເອົາກະເປົາລາວໄປເຊື່ອງໄວ້. ໂອ້ຍ ເອົາຂາຕັ້ງກ້ອງ ຂາຕັ້ງສາວໄລບໍ່ນີ້? ກະເປົາສາວໄລ. ບໍ່ໄດ້ລັກຖົງ ລັກຖົງຄົນລະເດີ ທັງນີ້ ນີ້ໃສ່ລະສາວໄລລະ. ໂອ້ ໃສ່ຂອງຫຼູອີ່ຫຼີ. ເອົານີ້ແລ້ວ ເອົາເຮັດໄດ້ບໍ່ ເຮັດບໍ່ເປັນເດ້. ຮະ? ແພງເດ້ໂຕນີ້ນະ. ເອີ 500 ໂຕນີ້ 500 ບາດ. 312,000. ເດ້ ໃຊ້ຂອງລາວເລີຍບໍ່? ຂອງເກົ່າເນາະ. ເພິ່ນມີຂອງໃໝ່ກໍໄດ້ຂອງໃໝ່ໄດ້ອັນນີ້. ເອີ ໂທເບົາອີ່ຫຼີມາກໍລະຢ້ານຄົນຫຼາຍ ລະມາຢ້ານເຂົາເຈົ້າມຸນມັດ ລະວ່ານະ ມັນເຈັບ ຊິໄປກວນໝູ່ບໍ່? ຢ້ານວ່າຄົນຫຼາຍລະ ລົບກວນເວລາພັກຜ່ອນຫັ້ນນະ ລາວລະບໍ່ມາເນາະ. ເດ້ ເຈົ້າຢາກເຫັນວ່າ ຄົນເບົາບາງກ່ອນຊິໄປຢ້ຽມ. ຮະ? ກຳລັງ ມັນຈະຂີ່ລົດອີ່ພໍ່ເຈົ້າຫັ້ນເດ້ ຊ່ວງເບົາອີ່ຫຼີຖືກດຣາມາແຮງຫັ້ນ. ເອີ ເປັນຈູດລົດຫັ້ນບໍ່? ແມ່ນ. ຢ່າແຍ່ງເມຍ ເມຍຢ່າງນະ. ຄັບ ເນາະ ໃຫ້ກຳລັງໃຈສູ້ໆເດີນ້ອງແຕເດີ. ທາງພໍ່ເດ້ ຈັກເພິ່ນລະບໍ່? ລາວຊິມາບໍ່ເຮີ້ຍ? ລາວວ່າຊິເວົ້າກັບເຂົາເບິ່ງກ່ອນ ລາວບໍ່ ແຕ່ກໍແມ່ເຈົ້າກໍວ່າຊິມາ ຊິມາ. ມັນພັກຍາວ ຍືດຍາວ ຢ້ານ FC ເບິ່ງບໍ່ຮອດ ຍືດຍາວວ່າ. ເດ້ ຍາວກັບຕຽງນະ. ສູນຕຽງຊີ້ກໍບໍ່ໄດ້ ບໍ່ໄດ້. ແຕ່ຍາວພໍສົມຄວນແລ້ວນີ້ ຊິໄດ້ຈົບຄລິບກ່ອນ. ໃຫ້ຂ້ອຍຢູ່ເປັນໝູ່ຖ້າຊ້ຳ ອັນເພິ່ນມາເນາະ. ແມ່ນ. ເອີ ເປັນຫຍັງກໍຈັ່ງຊິໄດ້ມີລົດແລ່ນໄປ. ພີ່ນ້ອງເອີຍ ຊິໄດ້ຈົບຄລິບລົງຊະກ່ອນ. ມັນຍືດຍາວພໍສົມຄວນແລ້ວ. ຖາມເພິ່ນຄືນແລ້ວບໍ່ວ່າ ກິນເຂົ້າໄດ້ແລ້ວບໍ່ ຫຼືຍັງບໍ່ໄດ້ຖາມເລີຍ? ຍັງບໍ່ໄດ້ຖາມເພິ່ນ ເພິ່ນບໍ່ມາໃກ້. ເພິ່ນບໍ່ມາໃກ້ເລີຍ. ເພິ່ນມາລະມາເປັນສິບ ບໍ່ເປັນແລ້ວ ບໍ່ມາຈອບຄອຍກັນແດ່ ມັນກໍຢາກເຂົ້າແລ້ວເນາະ. ເບິ່ງ ຖ່າຍຮູບກ່ອນ ບາດນີ້ເຮັດໄດ້ບໍ່? ໜ້າບວມເບິດລະລາວ ເຂົ້າສະໂລມຫຼາຍຖົງລະ ຫຼືຕັ້ງລາວຕຸ້ຍແບບນີ້ບໍ່? ໄດ້ 50. ອ່ະ ພີ່ນ້ອງເອີຍ ໂທພໍ່ລູກແພດມາຢ້ຽມກ່ອນບາດນີ້. ທີແລກວ່າພໍ່ແມ່ລູກແພດກໍຊິມາຫຼາຍຄົນເລີຍ ລາວບໍ່ມາ. ບໍ່ໄດ້ເມືອ ຂ້ອຍອອກນັ່ງຕັດຄລິບຢູ່ນ້ອງນີ້ ໃຜຊິເມືອປະ. ເອົ້າ ພີ່ນ້ອງເອີຍ ໂອເຄ ຄລິບນີ້ກໍຊິໄດ້ຂໍຈົບຄລິບລົງສັກກ່ອນ ພີ່ນ້ອງເອີຍ. ຢູ່ເປັນໝູ່ນ້ອງແຕ່ ເພິ່ນບໍ່ໃຫ້ເມືອ ພີ່ນ້ອງເອີຍ ເພິ່ນວ່າບໍ່ມີຜູ້ຢູ່ນຳ ກໍເລີຍຊິຢູ່ເປັນເພື່ອນເພິ່ນຈັກເລັກຈັກໜ້ອຍກ່ອນ. ສາທຸ ຮະ ໂອເຄ ບັດນີ້ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງສາກ່ອນເດີ. ຂ້ອຍລັກຖົງເຈົ້າກິນນີ້ ຢູ່ໃນຖົງອຸປະກອນຖ່າຍຮູບເຈົ້ານະ. ໂອ້ຍ.